ພື່ອນຈາກອາລີຟາມເນາະ, ມື້ນີ້ມາສົ່ງຕູ້ຟັກໄຂ່ 352 ໜ່ວຍ ເກຣດ A ເຕັມສະເປັກ ກັບຕູ້ 176 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. 176 ກັບ 352 ລ້ວນແຕ່ເປັນເກຣດ A ເຈົ້າເນາະ. ຄຳວ່າເກຣດ A ໝາຍເຖິງຫຍັງ? ວັດສະດຸທີ່ເຮົາໃສ່ແມ່ນຈັດເຕັມເດີເຈົ້າເດີ. ເວລາຊື້ຕູ້ຟັກໄຂ່ ອາລີຟາມແນະນຳເດີເຈົ້າເດີ ໃຫ້ເບິ່ງອາໄຫຼ່ທີ່ໃສ່ຕູ້ຟັກໄຂ່ສຳຄັນທີ່ສຸດເດີເຈົ້າເດີ ເພາະວ່າຂະໜາດບັນຈຸໃກ້ຄຽງກັນ ລາຄາມີຄວາມແຕກຕ່າງກັນ ກໍຍ້ອນອາໄຫຼ່ນີ້ລະເຈົ້າເນາະ. ມີນັບຕັ້ງແຕ່ລາຄາຖືກທີ່ສຸດ ຈົນຮອດລາຄາແພງເທົ່າທີ່ຈະແພງໄດ້ເນາະເຈົ້າເນາະ. ແຕ່ວ່າເຮົາກໍບໍ່ກ້າເຮັດເຖິງຂັ້ນນັ້ນເຈົ້າເນາະ. ສ່ຳລະດັບໃຊ້ທົ່ວໄປ ສ່ຳບ້ານເຮົານີ້ກໍຖືວ່າໂອເຄລະເຈົ້າເນາະ. ໂຕນີ້ນີ້ຈະເປັນພັດລົມຮາຕາລິເດີເຈົ້າເດີ, ພັດລົມຮາຕາລິຂອງໄທເຈົ້າເນາະ, ໄມ້ອັດໜາ 1.5 ເຊັນ, ມີແຜ່ນພີມກັນນ້ຳ ແລ້ວກໍຕິດແຜ່ນກັນຄວາມຮ້ອນ 5 ມິນນຳເຈົ້າເນາະ. ໂຄງປີກໄຂ່ນີ້ຈະເປັນໂລເດີ, ເສົາກໍເປັນໂລເຊັ່ນດຽວກັນເຈົ້າເນາະ, ແໜ້ນໜາທົນທານ. ໂລນີ້ຂໍ້ດີຂອງມັນກໍຄືມັນບໍ່ເປັນໝ້ຽງ ບໍ່ເປັນສະໜິມເຈົ້າເນາະ, ຄ້າຍໆຄືເຫຼັກ ວ່າບໍ່ຄືເຫຼັກເນາະ, ເຫຼັກນີ້ຈະເປັນໝ້ຽງເປັນສະໜິມເຈົ້າເນາະ. ໄມ້ແນ່ນອນວ່າມັນຈະຊຸດໂຊມຖ້າທຽບໃສ່ໂລເຈົ້າເນາະ. ໃຊ້ງານໄດ້ທົນທານເຈົ້າ, ຕູ້ເປື່ອຍ ຕູ້ເພ ຕູ້ຫຍັງ ເຮົາກໍສາມາດຍ້າຍໄປໃສ່ຕູ້ໃໝ່ໄດ້ເຈົ້າ. ອັນນີ້ຄືຂໍ້ດີຂອງໂລເດີເຈົ້າເດີ. ຖັງພົດໝໍ້ກໍເປັນຖັງສະເພາະເນາະ, ບໍ່ແມ່ນແບບຈຸ່ມໃສ່ຖ່ານນ້ຳ. ລະບົບສ້າງຄວາມຊຸ່ມມີສອງສາມແບບເດີເຈົ້າເດີ. ແບບໜຶ່ງແບບຕົ້ມ, ຕົ້ມນີ້ຈະເປືອງໄຟເຈົ້າ, ມັນເປັນຮີດເຕີຈຸ່ມໃສ່ນ້ຳຕົ້ມ ເພື່ອໃຫ້ເກີດເປັນອາຍ. ແນ່ນອນວ່າມັນຈະໃຊ້ພະລັງງານຄ່ອນຂ້າງຫຼາຍແດ່ໜ້ອຍໜຶ່ງ. ແບບທີສອງກໍແບບຫົວຈຸ່ມໃສ່ຖ່ານນ້ຳເຈົ້າ, ແບບໂຕນີ້ພົ່ນໜ້ອຍເຈົ້າເນາະ, ອາດຈະບໍ່ອອກແຮງປານໃດ ຖ້າທຽບໃສ່ຫົວຖັງພົ່ນເຈົ້າເນາະ. ໂຕນີ້ມັນຈະໃຊ້ລຸ້ນຖັງພົ່ນເດີເຈົ້າເດີ, ສະນັ້ນໃຊ້ງານຄັກເນາະ. ທ່ານໃດທີ່ມີຂໍ້ສົງໄສໃດ ສາມາດຕິດຕໍ່ສອບຖາມມາໄດ້ເດີເຈົ້າເດີ, ໃຫ້ຄຳປຶກສາວິທີການເລືອກຊື້ຕູ້ຟັກໄຂ່ໄດ້ເນາະ. ຄືອາລີຟາມວ່າແຫຼະ, ອາໄຫຼ່ແຕກຕ່າງກັນໜ້ອຍໜຶ່ງ, ມີຄວາມແຕກຕ່າງທັນທີ. ຖ້າຫາກທ່ານບໍ່ມັກແບບນີ້ ທ່ານສາມາດ ສິນຄ້າໃນທ້ອງຕະຫຼາດ ອາລີຟາມສາມາດເຮັດໃຫ້ໄດ້ເດີເຈົ້າເດີ. ບໍ່ມັກແຜ່ນກັນຄວາມຮ້ອນ ກະໃສ່ໄມ້ອັດພຽວໆເລີຍກໍໄດ້ເຈົ້າເນາະ. ຖາມວ່າໄດ້ບໍ່? ຟັກໄດ້ຄືກັນເດີເຈົ້າເດີ. ແຕ່ຖາມວ່າຄັກບໍ່? ໃນໃຈຂອງອາລີຟາມ ຜູ້ໃຊ້ຕູ້ຟັກໄຂ່ມາເກືອບ 10 ປີ ແນະນຳໃຫ້ໃສ່ແຜ່ນກັນຄວາມຮ້ອນດີທີ່ສຸດເດີເຈົ້າເດີ, ໂດຍສະເພາະແມ່ນລະດູໜາວ ມັນສະທ້ອນອາກາດໄດ້ດີກວ່າໄມ້ອັດແບບພຽວໆເຈົ້າເນາະ. ບໍ່ວ່າຊິລະດູຮ້ອນລະດູໜາວເຈົ້າເນາະ, ແນ່ນອນວ່າການມີແຜ່ນກັນຄວາມຮ້ອນຊ່ວຍໄດ້ຫຼາຍເຈົ້ານະ.